ສະບາຍດີທ່ານຜູ້ເບິ່ງ, ມື້ນີ້ບ່າວວີຊິພາມາເບິ່ງທ່າພະນົມນ້ອຍເນາະ ວ່າຊິເປັນຈັ່ງໃດ. ທ່າພະນົມນ້ອຍເປັນທາດໜຶ່ງທີ່ສັກສິດແຫ່ງໜຶ່ງຂອງແຂວງສະຫວັນນະເຂດ. ເອົາໄປເບິ່ງນຳກັນ. ເອົາຂັນກ່ອນເນາະ ກ່ອນເງິນໃສ່ແລ້ວ. ຕອນນີ້ຂັນແລ້ວກໍໄປ. ນີ້ເນາະ ບ່າວວີກໍໄດ້ຂັນແລ້ວ. ບ່າວວີລາວຊິໄດ້ຂັນ ຊິໄປບູຊາພະທາດພະນົມນ້ອຍເນາະ. ຍ່າງໄປລົງໄປເນາະ. ນີ້ເນາະ ທີ່ຕັ້ງຂອງທາດພະນົມນ້ອຍ ຢູ່ທີ່ເຂດດົງທ່າດົງເທິງ ເຂດດົງທ່າດົງເທິງເດີ. ທາງເລກ 10 ທາງເສັ້ນທາງເລກ 10 ເມືອງອຸທຸມພອນ ເມືອງອຸທຸມພອນ ແຂວງສະຫວັນນະເຂດ. ສ້າງມາດົນແລ້ວເນາະ ເປັນທາດທີ່ເກົ່າແກ່ນີ້. ສ້າງໃນປີ ເຮົາສ້າງນີ້ແມ່ນປີ 1000 ນີ້ເຮົາຊິມາສຳພາດຄົນຜູ້ຮູ້ ຄົນທ້ອງຖິ່ນແຖວນີ້ເນາະ. ເອົາ ສະບາຍດີ ສະບາຍດີເນາະ. ຊື່ຫຍັງເນາະ? ຊື່ບຸນຊ່ວຍ. ບຸນຊ່ວຍ. ແມ່ນໆ. ຢູ່ບ້ານ ແຖວທ່າພະນົມນີ້ແຫຼະ. ໂອ້ ດົງທ່າດົງເທິງ. ເປັນ ອັນນີ້ຄວາມເປັນມາເປັນຈັ່ງໃດນີ້? ອໍ ຄວາມເປັນມາບໍ? ກະເປັນທາດພະນົມນ້ອຍເນາະ. ທີ່ວ່າສະໄໝກ່ອນເນາະ ເພິ່ນກໍບໍ່ມີອັນ ໃນຍຸກນີ້ກໍເອີ້ນວ່າ globalization ເນາະ. ທີ່ວ່າເຫັນຮູບພາບຮູບຫຍັງຫັ້ນນະ. ການໄປມາຫາສູ່ກໍຍາກເນາະ. ເຈົ້າ. ແຕ່ທາງຖິ່ນຖານບ້ານເກີດນີ້ ເພິ່ນໄດ້ມາສ້າງທາດພະນົມນ້ອຍຈຳລອງຢູ່ນີ້ ເພື່ອເປັນບ່ອນກາບໄຫວ້ສັກກາລະບູຊານະ. ເຈົ້າ. ນັບຖືທາດພະນົມ ຄ້າຍໆກັບທາດພະນົມໃຫຍ່ເລີຍ. ເຈົ້າ. ແລ້ວບັດນີ້ຄົນຖິ່ນນີ້ກະເປັນຄົນພື້ນທີ່ຜູ້ໄທເນາະ. ຄັນເວົ້າແລ້ວຜູ້ໄທແຂນ ຄັນເພິ່ນເວົ້າສັບຫັ້ນນະ ສັບທ້ອງຖິ່ນເນາະ. ເຈົ້າ. ແຕ່ວ່າຜູ້ໄທແຂນນີ້ໝາຍເຖິງວ່າເປັນຄົນທ້ອງຖິ່ນນີ້ ແຕ່ວ່າແລ້ວກໍມາລວມກັນກັບຄົນທ້ອງຖິ່ນທີ່ຍົກຍ້າຍມາຈາກເມືອງວັງອ່າງຄຳ ອໍ ເຂດເຊໂປນພຸ້ນ ຢູ່ທ່ານາງລາວພຸ້ນ. ເຈົ້າ. ທີ່ວ່າເພິ່ນ ແຕ່ສະໄໝຕະກີ້ເນາະ ສະໄໝເຈົ້າໄຊຍະເສດຖາທິ ນີ້ທາດພະນົມນ້ອຍນີ້ ຜູ້ຍິງນີ້ຊິຢູ່ນອກເນາະ ຖ້າຜູ້ຊາຍສາມາດຊິເຂົ້າໄປຢູ່ໃນໄດ້. ອະທິຖານນີ້ຢູ່ໃນນີ້ ນີ້ແມ່ນຮູບອັນທາດພະນົມນ້ອຍ. ບັນຍາກາດດີເດ້. ນີ້ຢູ່ຕໍ່ໜ້າທາດພະນົມນ້ອຍເນາະ ກໍມີຮູບຊ້າງເພິ່ນແກະສະຫຼັກ. ອັນນີ້ກໍຮູບອາລັກຂາທີ່ເພິ່ນ ອັນນ່າ ຮັກສາປະຕູເນາະ. ອັນນີ້ກໍຮູບມ້າ ຢູ່ໃກ້ໆນີ້. ອັນນີ້ຂັນພວກເພິ່ນມາບູຊົມບູຊາ ມາແກ້ບົວ ແກ້ບາ ແກ້ບົນ ກໍຢູ່ນີ້ເບິດເລີຍເນາະ. ສະຖານທີ່ອ້ອມໆຂອງອັນພະທາດເນາະ ອ້ອມໆເປັນກົມໂຮງຮຽນນ້ອຍໆ ກົມໂຮງຮຽນນ້ອຍໆທີ່ອັນອ້ອມແຖວວັດເນາະ. ຢູ່ໃນຮູບອັນແຕ່ລະດ້ານນີ້ກໍຊິຕ່າງກັນເນາະ. ອັນນີ້ແມ່ນຮູບສິງ ຫຼື ສີໂຫເນາະ ໜ້າຈະແມ່ນ ຫຼືຮູບຊ້າງນີ້ເນາະ ຮູບຊ້າງ ນີ້ເພິ່ນເຮັດສອງດ້ານ ຮູບຊ້າງ ຮູບມ້າ ແລ້ວກໍມີກາພະຍາຄຸດເນາະ. ກາຮູບຊ້າງ ຫຼື ຮູບສີໂຫນີ້ແຫຼະ ທັງສີ່ດ້ານ. ອັນນີ້ກໍເປັນອັນກົບກິນເດືອນເນາະ ເພິ່ນເຮັດນີ້ເອົາໄວ້. ໂອ້ ເຂົ້າມາເນາະ ໂອ້ ເຂົ້າມາກໍຊິເປັນປະມານນີ້ ທາງດ້ານໜ້າ ເພິ່ນກໍມີການບູລະນະໜ້ອຍໜຶ່ງ ທີ່ບ່ອນທີ່ມັນແຕກເນາະ. ອັນນີ້ກໍເປັນພະຍາຄຸດ ຮູບພະຍາຄຸດ ເພິ່ນອຸ້ມຊູໄວ້. ເທິງໆກໍຍັງເປັນຕົ້ນໄມ້ ດອກໄມ້ເພິ່ນເກີດໃສ່ເນາະ. ນີ້ກໍເປັນທາດ ຄືຊິເປັນທາດຍາທ່ານ ການສັນນິຖານເນາະ ສ້າງປີ ພ.ສ. 2511 ອັນນີ້ເນາະ. ໜ້າຈະເປັນທາດຍາທ່ານ ວັດໃກ້ໆນີ້ລະ. ນີ້ແຫຼະ ອັນນີ້ອ້ອມໆເນາະ. ເຮົາມາເບິ່ງອັນນີ້ ຕົ້ນໄມ້ທີ່ກາຍເປັນຫີນເນາະ. ເອົາມາເບິ່ງ ຕົ້ນໄມ້ກາຍເປັນຫີນເດີພີ່ນ້ອງນີ້ ບໍ່ແມ່ນອັນນັ້ນເດ້ນີ້ ຫີນແທ້ເດ້ ຫີນແທ້ທີ່ກາຍເປັນຕົ້ນໄມ້. ເພິ່ນກໍເອົາເຂົ້າມາບູຊົມບູຊານີ້. ໂອ້ ໄດ້ຫຍັງນ້ອຍນີ້ເນາະ ໄດ້ຫຍັງມາຂາຍນີ້? ໜໍ່ໄມ້ ໜໍ່ໄມ້. ໂອ້ ຄັກອີ່ຫຼີເນາະນີ້. ຕົ້ນໄມ້ ຄັກເປັນເລັກນີ້ເດ້. ອັນນີ້ສະຖານທີ່ທາດພະນົມນ້ອຍເນາະ. ນີ້ປ້າຍເພິ່ນ ປ້າຍເພິ່ນ ທາງເຂົ້າເດີພີ່ນ້ອງເອີຍ. ຖ້າໃຜມາທາງເລກ 10 ບ້ານດົງທ່າເນາະ ທາງເຂົ້າທາດພະນົມນ້ອຍ. ອັນນີ້ແມ່ນລ້ຽວເຂົ້ານີ້ ລ້ຽວຂວາ ຖ້າເຮົາມາແຕ່ທາງສະຫວັນນະເຂດ ມາທາງເຊໂນ ລ້ຽວຂວາເຂົ້າມາ. ທາງເຂົ້າວັດເພິ່ນກະປະມານນີ້ເນາະ. ນີ້ ບ່າວວີຖ່າຍໃຫ້ເບິ່ງ. ອັນນີ້ທາງເຂົ້າວັດເພິ່ນໄດ໋ ສອງຟາກຂ້າງ ຄັກ ເປັນແບບບ້ານໆເນາະ. ທາງເຂົ້າແບບບ້ານໆ. ນີ້ເດ້ ນີ້ປະຕູໂຂງທາງເຂົ້າວັດທາດພະນົມນ້ອຍເນາະ. ສ້າງສຳເລັດເມື່ອປີ 2022. ອັນນີ້ເຮົາຊິຂຶ້ນໄປບູຊາຂັນດອກໄມ້ເນາະ. ແມ່ໃຫຍ່ພໍ່ໃຫຍ່ເພິ່ນ. ບັນຍາກາດ ບັນຍາກາດ ບັນຍາກາດກ່ອນເຂົ້າມາເນາະ. ເຂົ້າມາກໍຊິມາເອົາຂັນດອກໄມ້ແບບນີ້. ອັນນີ້ທີ່ເພິ່ນມາກ່ອນແລ້ວ ເພິ່ນກໍຊິມາລູບກ້ອງ. ຫ້ວຍ ລູບກ້ອງດັງຄັກຢູ່ບໍ່? ດັງກໍບໍ່ແຮງ ດັງກໍບໍ່ແຮງ. ໂອ້ ຂຶ້ນກັບບຸນວາດສະໜາບໍ່ ແນວໃດ? ຕາມບຸນວາດສະໜາ. ນີ້ເດີ ເພິ່ນລູບກ້ອງນີ້ ຈວດໆຢູ່ນີ້. ລູບໃຫ້ເບິ່ງແດ່ ເປັນໃດ? ມັນບໍ່ດັງບໍ່? ບໍ່ດັງ. ເອີຍ ເອົາລອງໃໝ່ເບິ່ງ ດັງປະຈັກ. ນີ້ໆ ເພິ່ນອະທິຖານໃຫ້ດັງເດີ ຂອງເພິ່ນນີ້. ອະທິຖານບັດນີ້ກໍໄດ້. ນີ້ ໂອ້ ດັງອື່ນໆເລີຍວ່າ. ວາດສະໜາ. ບຸນຫຼາຍເນາະ. ບຸນແຮງ. ບຸນແຮງເດີ ເດີ. ມັນເປັນນຳບັກກົມຂາດນີ້ບໍ່ເຮີ້ຍ. ເອົາ ເຮັດໃຫ້ເບິ່ງແດ່. ເອົາ ນີ້ເພິ່ນຊິກົມຂາດ ເພິ່ນຊິອະທິຖານເອົາເດີ ນີ້ເດີ. ລູບກ້ອງລູບຫຍັງໄດ໋. ຄັນຊິຂຶ້ນຊິເກີນກໍໃຫ້ມັນດັງແດ່ເນາະແມ່ເນາະ. ກໍລູບ ອັນນີ້ເປັນວິຖີຊີວິດຄວາມເຊື່ອຂອງຊາວຊົນນະບົດບ້ານເຮົາເນາະ ກະຊິປະມານນີ້. ຄັນວ່າມີບຸນວາສະໜາມັນກະຊິດັງນະ ລູບກ້ອງນີ້.